ຖ້າຢາກອອກຈຳໜ່າຍຫຸ້ນກູ້ສີຂຽວໃນ ສປປ ລາວ ຈະຕ້ອງເຮັດແນວໃດ? ຈະຕ້ອງປະກອບເອກະສານຫຍັງແດ່? ໃນວິດີໂອນີ້ມີຄຳຕອບ. ສະບາຍດີບັນດາທ່ານ, ມາພົບກັບສາລະຕະຫຼາດທຶນ ໂດຍສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ນຳສະເໜີໂດຍຂ້າພະເຈົ້າ ລັດຕິທາ ວົງໄຊ ແລະ ມາເຖິງ EP ນີ້ກໍເດີນທາງມາເຖິງ EP ທີ 43 ກັນແລ້ວ. ແນ່ນອນວ່າມາພົບກັນແບບນີ້ບໍ່ພາດທີ່ນຳເອົາສາລະດີໆກ່ຽວກັບຕະຫຼາດທຶນມາໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ເຊິ່ງໃນ EP ຜ່ານມາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊາບກ່ຽວກັບເງື່ອນໄຂຕ່າງໆໃນການອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ ແລະ ນອກຈາກນັ້ນຍັງມີອີກໜຶ່ງຂະບວນການທີ່ສຳຄັນໃນການອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ, ນັ້ນກໍຄືການປະກອບເອກະສານເພື່ອຮ້ອງຂໍອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ, ເຊິ່ງຈະຕ້ອງປະກອບມີເອກະສານຄື ສຳລັບບໍລິສັດທີ່ມີຈຸດປະສົງຢາກອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ ຈະຕ້ອງປະກອບເອກະສານທີ່ໄດ້ກຳນົດໄວ້ຕາມກົດໝາຍວ່າດ້ວຍຫຼັກຊັບສະບັບປັບປຸງ ມາດຕາທີ 29 ກ່ຽວກັບການປະກອບເອກະສານຮ້ອງຂໍອອກຈຳໜ່າຍຫຸ້ນກູ້, ເຊິ່ງປະກອບມີເອກະສານດັ່ງນີ້: ໜຶ່ງ, ຄຳຮ້ອງຕາມແບບພິມຂອງຄະນະກຳມະການຄຸ້ມຄອງຫຼັກຊັບ, ສອງ, ສຳເນົາໃບທະບຽນວິສາຫະກິດ, ສາມ, ສຳເນົາໃບຢັ້ງຢືນການມອບອາກອນ, ສີ່, ສຳເນົາກົດລະບຽບຂອງບໍລິສັດ, ຫ້າ, ສຳເນົາມະຕິກອງປະຊຸມຜູ້ຖືຫຸ້ນ ແລະ ສະພາບໍລິຫານທີ່ຮັບຮອງແຜນການອອກຈຳໜ່າຍຫຸ້ນກູ້, ການນຳໃຊ້ທຶນ, ການຊຳລະຕົ້ນທຶນ ແລະ ດອກເບ້ຍ, ຫົກ, ເອກະສານລາຍງານການເງິນ, ເຈັດ, ໜັງສືຊວນຊື້. ນອກຈາກນັ້ນຍັງຕ້ອງປະກອບເອກະສານເພີ່ມຕື່ມດັ່ງນີ້: ໜຶ່ງ, ລາຍງານກ່ຽວກັບການກຳນົດກອບວຽກໂຄງການລົງທຶນຂອງຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ, ສອງ, ບົດລາຍງານການທົບທວນທີ່ໄດ້ຮັບການຮັບຮອງຈາກບໍລິສັດທົບທວນພາຍນອກ, ເຊິ່ງບໍລິສັດທີ່ມີຈຸດປະສົງອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ ຕ້ອງແຕ່ງຕັ້ງບໍລິສັດທົບທວນພາຍນອກ ເປັນຜູ້ກະກຽມເອກະສານບົດລາຍງານການທົບທວນໃນແຕ່ລະຄັ້ງ, ພ້ອມທັງຮັບຜິດຊອບຕໍ່ເນື້ອໃນ ແລະ ຂໍ້ມູນທີ່ໄດ້ກຳນົດໄວ້ໃນເອກະສານດັ່ງກ່າວ ແລະ ເອກະສານອື່ນໆຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ແລະ ທັງໝົດນີ້ກໍແມ່ນສາລະຕະຫຼາດທຶນກ່ຽວກັບຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງ ທີ່ໄດ້ນຳມາຝາກບັນດາທ່ານ, ໂດຍສະເພາະແມ່ນການກະກຽມເອກະສານໃນການຮ້ອງຂໍອອກຈຳໜ່າຍຫຸ້ນກູ້ສີຂຽວສັງຄົມ ແລະ ຍືນຍົງໃນ ສປປ ລາວ. ຫວັງຢ່າງຍິ່ງວ່າຈະເປັນປະໂຫຍດ ແລະ ຊ່ວຍໃຫ້ບັນດາທ່ານໃນການກະກຽມຄວາມພ້ອມໃນການຈັດຕັ້ງປະຕິບັດວຽກງານ, ລວມໄປເຖິງບັນດາທ່ານທີ່ວ່າມີຄວາມສົນໃຈກ່ຽວກັບວຽກງານຕະຫຼາດທຶນ. ເຊິ່ງມາຮອດຕອນນີ້ ສາລະຕະຫຼາດທຶນ EP ທີ 43 ກໍໄດ້ສິ້ນສຸດລົງພຽງເທົ່ານີ້. ຢ່າລືມຕິດຕາມມາໃນ EP ຕໍ່ໄປ, ທາງທີມງານຈະມີເນື້ອໃນໃດ, ສາລະໃດມາຝາກບັນດາທ່ານ, ຢ່າລືມຕິດຕາມ. ສຳລັບ EP ນີ້ ຂ້າພະເຈົ້າ ລັດຕິທາ ວົງໄຊ ພ້ອມດ້ວຍທີມງານ ຂໍລາໄປກ່ອນ ແລ້ວພົບກັນ EP ຕໍ່ໄປ. ສະບາຍດີ.